ທາງອອກ ແລະ ທາງລອດໃໝ່ຂອງຄົນໃດທີ່ກຳລັງເປັນໄຂມັນຫຸ້ມຕັບ, ໄຂມັນຫຸ້ມຫົວໃຈ, ໄຂມັນໃນຫຼອດເລືອດ. ເຊິ່ງວ່າຄົນໃດທີ່ເປັນມັກຈະມີອາການເຈັບຫົວຢູ່ຕະຫຼອດ, ເຈັບຂ້າງຊ້າຍຍ້າຍໄປຂ້າງຂວາ, ວິນຫົວ, ປວດຮາກ, ໜ້າມືດ, ຕາລາຍ, ມີອາການຄືຈະເປັນວິນ, ບາງຄັ້ງຮູ້ສຶກວ່ານອນຫຼັບຍາກ, ຖ່າຍຍາກ, ຖ່າຍແຂງຮ່ວມນຳອີກ ແລະ ຍັງມີອາການທີ່ເມື່ອຍ, ອ່ອນເພຍຕາມຮ່າງກາຍ, ປວດຕາມກະດູກກະດ່ຽວ. ຄົນໃດທີ່ເປັນມັກຈະອາການແບບຫາຍໃຈບໍ່ອີ່ມ, ຫາຍໃຈຍາກ, ຫາຍໃຈຝືດ, ເຈັບຕາມກ້ານຄໍເວລາກົ້ມເງີຍ ແລະ ມີອາການອື່ນໆ ແລະ ຈະມີຄວາມສ່ຽງໃນການເປັນພະຍາດອື່ນແຊກຊ້ອນໄດ້ງ່າຍອີກ. ເມື່ອຮ່າງກາຍຂອງເຮົາສະສົມໄຂມັນໄວ້ຫຼາຍ, ເມື່ອບໍ່ໄດ້ຮັກສາ ຫຼື ຮັກສາບໍ່ຖືກວິທີ ກໍຈະເຮັດໃຫ້ເສັ້ນເລືອດໃນສະໝອງຂອງເຮົາຕີບແຕກຕັນ ແລະ ຈະເຮັດໃຫ້ກາຍເປັນອຳມະພຶກອຳມະພາດໄດ້ງ່າຍ. ແລະ ເມື່ອເປັນແບບນັ້ນແລ້ວກໍຕ້ອງກິນຢາໄປຕະຫຼອດ ແລະ ສ່ຽງຕໍ່ການເປັນໄຂ່ຫຼັງຊຸດໂຊມ ຫຼື ບາງຄົນຕ້ອງໄດ້ໄປຟອກໄຂ່ຫຼັງ ຈົນໃນທີ່ສຸດເຮົາຕ້ອງເສຍທັງເງິນ, ເສຍທັງເວລາ ແລະ ຖ້າເຮົາໂຊກບໍ່ດີກໍເສຍຊີວິດໄດ້. ຄົນໃດທີ່ສົນໃຈຢາກປິ່ນປົວ ສາມາດໂທຈອງຄິວໄດ້ທີ່ເບີປາກົດຂຶ້ນໜ້າຈໍ ເພື່ອເຈົ້າເອງຈະໄດ້ຮູ້ສາເຫດ ຫຼື ຕົ້ນເຫດທີ່ເຈົ້າເປັນ ວ່າການທີ່ເຮົາເປັນແບບນີ້ຈະສ່ຽງເຖິງຂັ້ນໃດແລ້ວ ແລະ ປົວໃຫ້ທັນເວລາ ແລ້ວເຈົ້າເອງຈະນຳພາຊີວິດເຈົ້າອອກຈາກຈຸດທີ່ເປັນຢູ່ ແລະ ກັບມາໃຊ້ຊີວິດແບບດັ້ງເດີມ. ກົດເຂົ້າເບີເລີຍ 92789588.